ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ເນາະພີ່ນ້ອງ ນຸ່ນກະຊິໄປໃສ່ບາດເນາະ ແລ້ວກະເຮັດພາເຂົ້າຕັ້ງແຕ່ເຊົ້າເລີຍເນາະພີ່ນ້ອງ ກຽມຊິໄປວັດເນາະ. ຕອນນີ້ຄືຖ້າອີ່ແມ່ເນາະ ມາຈາກສວນ ແຕ່ວ່າອີ່ແມ່ກໍຍັງບໍ່ມາເທື່ອເນາະພີ່ນ້ອງ. ມື້ນີ້ກະຈະເປັນມື້ດີເລີຍແຫຼະພີ່ນ້ອງ ວ່າຢູ່ໝູ່ບ້ານຂອງນຸ່ນເຂົາເຈົ້າຈະຈັດງານ ກໍຄືຈະມີງານແຫ່ຜາສາດໃນຕອນສວຍ ຕອນເຊົ້າກໍຈະໃສ່ບາດຢາດນ້ຳ ແລ້ວກະມື້ນີ້ກະເປັນມື້ທີ່ໝູ່ນຸ່ນກັບນຸ່ນເນາະ ຮ່ວມຈິດຮ່ວມໃຈກັນ ຊິເຮັດທານເນາະ ຢູ່ວັດ ກໍຄືເຮົາໄດ້ຊິເຮັດເຂົ້າປຸ້ນເຮັດຫຍັງຫັ້ນນະ ແຈກທານຢູ່ວັດເນາະ ແບບກິນຟຣີເລີຍຫັ້ນນະພີ່ນ້ອງ. ກໍຄືກຽມຊິໄປເຮັດໃນມື້ນີ້ເນາະພີ່ນ້ອງ. ກໍຄືຕອນເຊົ້ານີ້ນຸ່ນກະຊິໄດ້ໄປໃສ່ບາດເນາະ ກຽມເຄື່ອງກຽມຂອງເປັນທີ່ຮຽບຮ້ອຍເນາະ. ຕອນນີ້ຄືໃສ່ຊຸດລາວ ແລ້ວກໍບຽງແພເປັນທີ່ຮຽບຮ້ອຍເນາະ. ດຽວຊິໃຫ້ພີ່ນ້ອງມາເບິ່ງເນາະ ເຄື່ອງທີ່ເຮົາກຽມເອົາໄວ້. ອັນນີ້ຈະເປັນໂອນຸ່ນເລີຍ ກໍຈະມີເຂົ້າຕົ້ມເຂົ້າໜົມ ແລ້ວກໍມີເຂົ້າເນາະ ມີທູບມີທຽນເນາະ ກໍມີເງິນໜ້ອຍໜຶ່ງນີ້. ແລ້ວກະອັນນີ້ກຽມຂອງແມ່ເນາະ ມີນ້ຳຢາດ ແລ້ວກະມີທຽນ ແລ້ວກະມີເຂົ້າເນາະ ແລ້ວກະແນວຢູ່ແນວກິນນີ້ ປະມານນີ້. ອັນນີ້ຂອງອີ່ແມ່ເນາະ ອີ່ແມ່ຈະເອົາໄປວັດ ແຕ່ວ່າດຽວນີ້ເພິ່ນຍັງບໍ່ມາເທື່ອ ເພິ່ນກຽມເອົາໄວ້ໃຫ້ເພິ່ນເນາະ. ນີ້ ກຽມແລ້ວ ແລ້ວກໍຍັງຖ້າແຕ່ເຈົ້າຂອງເນາະ ຄັນວ່າແມ່ມາແລ້ວກະເຮົາກໍຊິໄດ້ໄປວັດນຳກັນ ເພາະວ່າດຽວນີ້ຄົນຢູ່ໃນໝູ່ບ້ານເຂົາກໍເລີ່ມທະຍອຍໄປວັດແລ້ວ ແຕ່ວ່າອີ່ແມ່ຍັງບໍ່ມາເທື່ອ ເພາະວ່າດຽວນີ້ປະມານ 6 ໂມງປາຍເນາະ. ແຕ່ວ່າປົກກະຕິຢູ່ໝູ່ບ້ານຂອງນຸ່ນເຂົາເຈົ້າຈະໄປວັດນີ້ໄປເຊົ້າເນາະ. ມັນຈະມີຄົນຊົນເຜົ່າຜູ້ນ້ອຍ ເຂົາເຈົ້າຢູ່ເທິງນີ້ໄປແຮງເຊົ້າເນາະ ໄປປະມານ 6 ໂມງ 6 ໂມງນີ້ເຮົາກຳລັງໜຶ້ງເຂົ້າໜຶ້ງຫຍັງຍັງບໍ່ແລ້ວເນາະ ເຂົາເຈົ້າໄປວັດແລ້ວ ກຳລັງຊິກັບແລ້ວນະ. ມື້ເຊົ້ານີ້ໜູເຫັນແຕ່ເຊົ້າເນາະ ໜູກຽມດອກໄມ້ກຽມຫຍັງເນາະ ເຫັນ ໂອ້ຍ ຕົກໃຈ ເຮົາໄປເຊົ້າແທ້ເນາະ. ເພິ່ນກໍວ່າປົກກະຕິເນາະ. ດຽວຊິເປັນແນວໃດບັນຍາກາດໃນຍາມເຊົ້ານີ້ ໜູກໍຊິພາພີ່ນ້ອງເບິ່ງບັນຍາກາດໃນຍາມເຊົ້າຢູ່ໃນໝູ່ບ້ານຂອງນຸ່ນວ່າ ຄົນມາໃສ່ບາດທຳບຸນເຮັດທານມີຫຼາຍບໍ່ ຫຼືວ່າເປັນຈັ່ງໃດ ແຕກຕ່າງຈາກຝັ່ງໄທບໍ່ ຫຼືວ່າແນວໃດ ກໍສາມາດຄອມເມັນແນະນຳກັນໄດ້ເນາະພີ່ນ້ອງ. ດຽວຊິພາພີ່ນ້ອງໄປເບິ່ງບັນຍາກາດພ້ອມໆກັນເລີຍເນາະ. ດຽວນີ້ກຳລັງຊິໄປທານເນາະ ແຕ່ເຊົ້າເນາະ ທານພາເຂົ້າ ຄືຖ້າແມ່ບໍ່ມາເນາະ ນຸ່ນກັບນ້ອງຊາຍໄປແຕ່ເຊົ້າເລີຍ ໄປແຕ່ເຊົ້າ ຄົນອື່ນໄປໝົດແລ້ວ. ນີ້ເປັນພາບບັນຍາກາດໃນຍາມເຊົ້າເນາະ ກໍຄືຈະເປັນຄົນຢູ່ໃນໝູ່ບ້ານ ເຂົາເຈົ້າຈະມາໃສ່ບາດຢາດນ້ຳຈັ່ງຊີ້ ແລ້ວກໍເຮັດທານພາເຂົ້າເນາະ ຄົນຈະຫຼາຍເຕັມວັດຈັ່ງຊີ້ເນາະ. ພາເຂົ້າ ໂອ້ ແຕ່ລະຄົວເຮືອນເນາະ ເຂົາເຈົ້າມາເຮັດບຸນນີ້ ຄົນຈະຫຼາຍເປັນພິເສດໜ້ອຍໜຶ່ງ. ພາບບັນຍາກາດໃນຍາມເຊົ້າເນາະ ທານພາເຂົ້າກໍຈະປະມານນີ້ເລີຍ ແຕ່ລະຄົວເຮືອນເຂົາເຈົ້າກໍຈະມາທານພາເຂົ້າໃນຍາມເຊົ້າເນາະ. ຫຼັງຈາກທີ່ເຮົາເຂົ້າໄປທານພາເຂົ້າຢູ່ໃນວັດແລ້ວເນາະ ຕອນນີ້ກໍຄືເຮົາກໍຍ່າງອອກມານອກ ແລ້ວກໍຊິກຽມໃສ່ບາດເນາະ. ບັນຍາກາດໃນການໃສ່ບາດໃນຍາມເຊົ້າກໍຄືຄົນຄ່ອນຂ້າງຫຼາຍ ແລ້ວກໍຄຶກຄື້ນຂະໜາດເລີຍ ເພາະວ່າກໍມີສາທຸຄູບາຢູ່ທາງໃນເມືອງເນາະ ເຂົ້າມາຢູ່ບ້ານເຮົານະ ເພິ່ນກຳລັງຊິຍ່າງມາເນາະ. ເຮົາກໍຈະເປັນຄົນໃສ່ບາດແຖວນີ້ແຫຼະ ນີ້ ແຖວເຮົາອັນນັ່ງກໍຄືຈະເປັນບໍລິເວນອ້ອມຂ້າງວັດເນາະ ຄົນຄ່ອນຂ້າງຫຼາຍເລີຍແຫຼະ ແລ້ວກໍແບບອັນນີ້ນີ້ເປັນຊາວບ້ານຢູ່ໃນໝູ່ບ້ານຂອງເຮົາເນາະ ນີ້. ແບບຊີ້ເລີຍ ຫຼາຍໆ ແລ້ວກໍ ຕອນນີ້ຄືພາກັນໃສ່ບາດແລ້ວເປັນທີ່ຮຽບຮ້ອຍເນາະ ແລ້ວກະຍັງຖ້າພາເຂົ້າ ແລ້ວກະຍັງຖ້າຢາດນ້ຳເນາະ ເພາະວ່າພາເຂົ້າຂອງເຮົານີ້ຈະໄດ້ກັບຫຼັງຄົນທີ່ມາໃສ່ບາດເນາະ ເພາະວ່າຄົນມາໃສ່ບາດນີ້ຈະກັບກ່ອນ. ແຕ່ວ່ານຸ່ນນີ້ມີພາເຂົ້າແດ່ ແລ້ວກະໃສ່ບາດພ້ອມເນາະ. ອັນນີ້ນັ່ງນຳໝູ່ ມາກໍແຕ້ວ ຖ້າແຈກ ແຕ້ວມາບໍ່? ໝູ່ບໍ່ໄດ້ເຮັດອັນພາເຂົ້າເນາະ ແຕ່ວ່ານຸ່ນເຮັດພາເຂົ້າ ຈະໄດ້ນັ່ງຖ້າໜ້ອຍໜຶ່ງ. ແຕ່ວ່າດຽວນີ້ເຮົາຍັງບໍ່ໄດ້ຢາດນ້ຳເນາະ. ຈັກໜ້ອຍ ແລ້ວທານເຮົາກໍຈະ ອັນ ແລ້ວໃສ່ບາດກໍມີຖ່າຍຮູບຖ່າຍຮອຍໝູ່ຄູ່ເນາະ ທີ່ມານຳກັນ. ສ່ວນຫຼາຍກໍຈະເປັນຄົນບໍລິເວນອ້ອມຂ້າງເຮືອນເຮົາເດ້ ຄົນຮູ້ຈັກສ່ວນຫຼາຍ ແລ້ວກໍຄົນຢູ່ໃນໝູ່ບ້ານເນາະ. ກໍຄົນຫຼາຍໆ ມື້ນີ້ ຄົນຫຼາຍສຸດໆເລີຍ ຜູ້ເລັກເດັກນ້ອຍເນາະ ຜູ້ເຖົ້າຜູ້ແກ່ຢູ່ໃນບ້ານກໍຄືມາ ພາກັນມາວັດໝົດເນາະ. ດຽວນີ້ຄືເຮົາໃສ່ບາດແລ້ວເປັນທີ່ຮຽບຮ້ອຍເນາະ ແຕ່ວ່າຍັງມີບາດສະຫວັນອີກ ເພາະວ່າບາດຂອງເຮົາກໍຄືແບບ ທີ່ເປັນເງິນ ເປັນເຂົ້າ ເປັນຂະໜົມເຂົ້າຕົ້ມເນາະ ທີ່ເຮົາກຽມມາ ແລ້ວມັນຍັງຫຼາຍຫັ້ນນະ ເພາະວ່າເຮົາໃສ່ບາດມື້ກີ້ກໍຄືສາທຸຄູບາເພິ່ນມາໜ້ອຍເນາະ ກໍຍັງຫຼາຍ ເຮົາກໍເລີຍຊິມາໃສ່ບາດສະຫວັນປະມານນີ້ເນາະ. ໄປ ນີ້ໆ ນ້ອງປູຊານີ້ ເງາະຈິເລາະບາດກັນເອີຍ ຄ່ອຍມາຢື້ ລັກຄີ ເບິ່ງບໍ່ເລືອດດາເກືອບເນາະ ເຮັດລຽນແຖວເອີຍ ອັນລະບົບລະບຽບ. ບາຍບາຍ. ຕອນນີ້ເນາະພີ່ນ້ອງ ກໍຄືເລີ່ມຊິມາແຫ່ຜາສາດເປັນເວລາຕອນສວຍແລ້ວເນາະ, ກໍຈະມີສອງສາມຜາສາດເນາະທີ່ເພິ່ນຈະແຫ່ ເຊິ່ງຈະເປັນຜາສາດທີ່ເພິ່ນທານໃຫ້ຜູ້ລ່ວງລັບໄປແລ້ວ, ມັນຈະເປັນເຮືອນເປັນອີ່ຫຍັງຫັ້ນນະ. ດຽວຊິໃຫ້ພີ່ນ້ອງເບິ່ງບັນຍາກາດ, ທາງນີ້ກໍມີເນາະ, ທາງພຸ້ນກໍມີ, ພຸ້ນກໍກຳລັງມາເນາະ, ກຳລັງຊິຂຶ້ນທາງວັດແລ້ວທາງພຸ້ນນະ. ນີ້ ນີ້ບັນຍາກາດກໍຄ່ອນຂ້າງຄຶກຄື້ນເນາະ, ໄປແລ້ວໜຶ່ງຜາສາດເນາະ, ຍັງອີກໜຶ່ງເນາະ ທີ່ເພິ່ນກຳລັງຈະຂຶ້ນມາ, ກໍຄືເຮົາຈະມາແຫ່ຜາສາດມື້ນີ້ ຢູ່ງານວັດນີ້ແຫຼະ. ນີ້ ໂອ້ ຍຸງເດ້ງ ສະກວາໂລດ. ຫຼືວ່າເປັນແຂກເປັນຄົນ ຫຼືວ່າເປັນຄົນຕ່າງໆ ຕ່າງປະເທດ ກໍຄືເພິ່ນມີຄວາມໃຈໂມທະນາທຳເດີ ສຳລັບມື້ນີ້ ມື້ນີ້ເດີ. ມາມ່ວນເນາະ ແຫ່ໄປແຫ່ມາ ຜົມຄືແບບປຽກເບິດເລີຍເນາະ ກໍຄືແບບຄົນຫຼາຍແຮງເນາະ. ນີ້ ສະພາບຄືແບບອ້ອມວັດສາມຮອບເນາະ. ຕອນນີ້ຄືກັບມາຮອດເຮືອນເປັນທີ່ຮຽບຮ້ອຍ ກໍຄືພາລະກິດຂອງເຮົາມື້ນີ້ເນາະ ກະເຮັດບຸນຕັ້ງແຕ່ເຊົ້າເນາະ ຈຳສວຍ. ຕອນນີ້ຄືຖືວ່າແລ້ວແລ້ວເນາະ ໄປສົ່ງສັງຄະທານອີ່ຫຍັງຕ່າງໆ ກໍຖືວ່າຈົບພິທີເນາະພີ່ນ້ອງ. ກໍມີແຕ່ຢາດນ້ຳຢາດໃນ ແລ້ວກໍເຂົາເຈົ້າກໍກັບເນາະພີ່ນ້ອງ. ກະມ່ວນ ບຸນຢູ່ບ້ານມ່ວນ ແຕ່ລະປີກະຫຼາຍຂຶ້ນກັບທຸກປີ ແຕ່ວ່າປີນີ້ນຸ່ນເບິ່ງ ນຸ່ນສັງເກດແລ້ວຄ່ອນຂ້າງບໍ່ຫຼາຍແລ້ວປີນີ້ເນາະ. ປົກກະຕິ ໂອ້ຍ ຈົນບໍ່ມີບ່ອນໄປ ບຽດກັນເນາະ ແຕ່ວ່າມື້ນີ້ຖືວ່າໄປກໍແບບປຽກເບິດເນາະ ຄຸ້ມຄ່າພີ່ນ້ອງ ມີນ້ຳໃຫ້ຫົດເນາະ. ປີກາຍມັນບໍ່ມີນ້ຳ ປີກາຍນ້ຳບໍ່ອອກ ປີນີ້ເຂົາເຈົ້າປ່ອຍນ້ຳຊ່ວງສົງການ ປ່ອຍໃຫ້ອອກທຸກຄົວເຮືອນ ກໍເລີຍມີນ້ຳໃຫ້ຫົດເນາະ. ຖືວ່າບຸນມື້ນີ້ກະຄ່ອນຂ້າງແບບມ່ວນເນາະ ອີ່ມບຸນອີ່ມໃຈ ອີ່ມອົກອີ່ມໃຈໄປພ້ອມເນາະພີ່ນ້ອງ. ແຕ່ວ່າຄລິບວິດີໂອນີ້ນຸ່ນກະໄດ້ພາພີ່ນ້ອງເນາະ ມາເບິ່ງວິຖີຊີວິດ ຫຼືວ່າຮີດຄອງປະເພນີຂອງຄົນລາວເຮົາເນາະ ທີ່ຢູ່ເຂດຊົນນະບົດເນາະ ກໍຈະປະມານນີ້ເນາະພີ່ນ້ອງ. ຮອດບຸນເດືອນ 5 ກໍຊິພາກັນໂຮມທານໃສ່ບາດຢາດນ້ຳຕາມປົກກະຕິເນາະພີ່ນ້ອງ. ຖືວ່າຄລິບວິດີໂອນີ້ນຸ່ນກໍຊິໄດ້ປິດພຽງເທົ່ານີ້ເນາະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມຮັບຊົມຄລິບນີ້ຈົນຈົບ ແລະ ຄອມເມັນໃຫ້ກຳລັງໃຈນຸ່ນຕະຫຼອດມາເນາະ. ຂອບໃຈ ຂອບຄຸນຫຼາຍໆເດີພີ່ນ້ອງ. ໄປກ່ອນເດີ ບາຍບາຍ.